ຄຳສຸພາສິດຫວຽດທີ່ມີຄວາມໝາຍຄ້າຍຄືກັນກັບຄຳສຸພາສິດຂອງລາວ. ຄຳທີໜຶ່ງ, ຈັບປາສອງມື. ຈັບປາສອງມື ພາສາຫວຽດຈະເວົ້າວ່າ Bắt cá hai tay. Bắt cá hai tay. ໂຕນີ້ກໍຄືກັນເລີຍເນາະ, ຄວາມໝາຍຄືເຮົາແປຄືກັນເລີຍ. ໂຕທີສອງແມ່ນ ຄວາມພະຍາຍາມຢູ່ບ່ອນໃດ, ຄວາມສຳເລັດຢູ່ບ່ອນນັ້ນ. Có công mài sắt, có ngày nên kim. Có công mài sắt, có ngày nên kim. ຖ້າເຮົາແປຕາມໂຕຂອງຄຳສຸພາສິດຄຳນີ້ກໍຄື ຝົນເຫຼັກທຸກມື້ ມີມື້ໜຶ່ງມັນຈະກາຍເປັນເຂັມ. ຄວາມໝາຍກໍຈະຄືກັນກັບໂຕພາສາລາວເລີຍ. ນ້ຳເພິ່ງເຮືອ, ເສື້ອເພິ່ງປ່າ. Có qua có lại mới toại lòng nhau. Có qua có lại mới toại lòng nhau. ຖ້າເຮົາແປຕາມໂຕເນາະ ມັນກໍຈະແປວ່າ ມີໄປມີມາເນາະ, ຄວາມໝາຍຄືເຮົາໃຫ້ຫັ້ນນະ ມັນຈະໃຫ້ມີໄປ ແລ້ວກໍໃຫ້ມີກັບມາ ຈັ່ງຄ່ອຍເຮັດໃຫ້ທັງສອງຝ່າຍຫັ້ນເພິ່ງພໍໃຈ. ແລະ ອີກຄຳໜຶ່ງ ຄຳສຸດທ້າຍແມ່ນ ນ້ຳຖ້ວມປາກ. ນ້ຳຖ້ວມປາກເນາະ ພາສາຫວຽດກໍຈະເວົ້າວ່າ Nước đến chân mới nhảy. Nước đến chân mới nhảy. ໂອເຄ ທຸກຄົນ ເປັນແນວໃດສຳລັບ EP ນີ້? ຖ້າຫາກວ່າບ່ອນໃດທີ່ວ່າໂກຍັງແປບໍ່ຊັດເຈນ ຫຼືວ່າອາດຈະຍັງບໍ່ຖືກຕ້ອງ ຫຼືວ່ານັກຮຽນຢາກຈະເພີ່ມເຕີມຄຳສຸພາສິດໃດ ກໍສາມາດຄອມເມັນໃຕ້ລຸ່ມນີ້ເພື່ອເພີ່ມເຕີມນຳໂກໄດ້ເນາະ. ແລະ ສຳລັບນັກຮຽນຄົນໃດທີ່ວ່າສົນໃຈຮຽນພາສາຫວຽດມ່ວນໆແບບນີ້ເນາະ, ນັກຮຽນສາມາດຮຽນພາສາຫວຽດກັບປຶ້ມ 30 ນາທີ ຮຽນພາສາຫວຽດດ້ວຍຕົວເອງຫົວນີ້ໄດ້ເນາະ. ປຶ້ມຫົວນີ້ສອນຕັ້ງແຕ່ພື້ນຖານຈົນຮອດລະດັບກາງ, ໂກມີພ້ອມສົ່ງ, ສົ່ງທົ່ວປະເທດທັງລາວ ແລ້ວກໍຫວຽດນາມ. ແລະ ສຳລັບນັກຮຽນຄົນໃດທີ່ວ່າສົນໃຈຮຽນພາສາຫວຽດເນາະ, ດຽວນີ້ໂກກໍມີຄອດອອນລາຍ, ຄອດເຊິ່ງໜ້າ ແລ້ວຄອດວິດີໂອນຳ. ນັກຮຽນຄົນໃດສົນໃຈ ທັກໜ້າໂປຣໄຟລ໌ໄດ້ເລີຍເດີ. ໂອເຄ ພົບກັນໃໝ່ໃນວິດີໂອຕໍ່ໄປ. ບາຍບາຍ.